ມື້ນີ້ຂ້ອຍຊິບອກເດີ ເປັນຫຍັງຜູ້ຊາຍຈຶ່ງມັກໃຫ້ຜູ້ຍິງຢູ່ທາງເທິງນະ. ຍ້ອນວ່າຜູ້ຊາຍບາງຈຳພວກເນາະ ເຂົາຈະເຈັບຂາ ເຂົາບໍ່ມີແຮງ. ຜູ້ຊາຍບາງຈຳພວກເຂົາເຈັບຂາ ເຂົາບໍ່ມີແຮງ ແລ້ວເຂົາຈະມັກໃຫ້ຜູ້ຍິງຢູ່ທາງເທິງຫຼາຍກວ່າ ໃຫ້ເຂົາຂຶ້ນເທິງ. ເຂົາຂຶ້ນເທິງ ເຂົາຈະຂຶ້ນຕອນທີ່ແບບວ່າມັນຊິເສັດແລ້ວ ເຂົາຈຶ່ງຂຶ້ນໜ້ອຍໜຶ່ງ. ຕອນຫາເລີ່ມເກມຫຍັງຫັ້ນ ເຂົາຈະມັກໃຫ້ຜູ້ຍິງຂຶ້ນ. ຜູ້ຊາຍພວກນີ້ນະ ຂາເຂົາບໍ່ມີແຮງ. ເຂົາຢອກໜຶ່ງ ເຂົາເມື່ອຍແລ້ວ. ຜູ້ຊາຍພວກນີ້ເຂົາແບບ ເຂົາຢອກໜຶ່ງເຂົາເມື່ອຍແລ້ວ ເຂົາຈຶ່ງໃຫ້ຜູ້ຍິງຂຶ້ນເທິງຊຸມເຈົ້າ. ແລ້ວຜູ້ຊາຍບາງຈຳພວກກໍບ້າກ້າມເດ້. ເຂົາໄດ້ທຸກສະຖານະການ ບໍ່ວ່າທາງເທິງທາງລຸ່ມນະ. ເຂົາແບບ ເຂົາຢູ່ທາງ ຜູ້ຍິງທາງລຸ່ມ ເຂົາກໍເອົາຂາເຂົາເຮັດ, ຜູ້ຍິງຢູ່ທາງເທິງ ເຂົາກໍເອົາເຂົາເຮັດ. ຜູ້ຊາຍບາງຈຳພວກນີ້ ຈັ່ງເລີດອີ່ຫຼີ. ແຕ່ຜູ້ຊາຍບາງຈຳພວກກະ ຖ້າຜູ້ຍິງຂຶ້ນ ຍ້ອນວ່າເຂົາເຈົ້າບໍ່ມີແຮງ ຂາເຂົາບໍ່ມີແຮງ ເຂົາບໍ່ມີແຮງຂຶ້ນຫັ້ນນະ. ເຂົາຂຶ້ນຕັ້ງແຕ່ທຳອິດຈົນ ເຂົາຂຶ້ນຕັ້ງແຕ່ເລີ່ມເກມຈົນແລ້ວເກມ ເຂົາຍ່າງບໍ່ໄດ້ ເຂົາຈຶ່ງໃຫ້ຜູ້ຍິງຂຶ້ນກ່ອນຕອນເລີ່ມເກມຫັ້ນນະ. ບາດສຸດທ້າຍມາແລ້ວເຂົາຈຶ່ງຂຶ້ນ ແລ້ວເຂົາຈັ່ງບໍ່ເມື່ອຍຫຼາຍຫັ້ນນະ. ເຂົ້າໃຈບໍ່? ບໍ່ເມື່ອຍຫຼາຍ.